ໂອເຄ ສະບາຍດີທຸກຄົນ, ດຽວຈະມາເທຣດດ້ວຍງົບ 9 ດອນເນາະ. ຫຼາຍຄົນຢາກຮູ້ວ່າວິທີປຽບທຽບລາຄານີ້ນະ ປຽບທຽບແນວໃດເນາະ. ກະສັງເກດເບິ່ງເທຣນ ສັງເກດເບິ່ງແຮງຊື້ແຮງຂາຍແບບງ່າຍໆເລີຍເນາະທຸກຄົນເນາະ. ໂອ້ ໄມ້ນີ້ນີ້ຕາມຊື້ຊະ. ດຽວຈະເທຣດໄປຈັກສາມອອເດີເນາະ ສາມອອເດີເດີ ຈະບໍລິຫານທຶນເນາະ. ໄມ້ນີ້ນີ້ວິນ 100 ລ້ານເປີເຊັນ ຖ້າມັນບໍ່ລົງ ຖ້າມັນລົງກະຄືຈົບເນາະ. ເທັກນິກນີ້ເນາະ ເປັນເທັກນິກທີ່ວ່າອອດໃຊ້ເທຣດຕິດລົບ ແລ້ວກະໃຊ້ເທຣດບວກເນາະ. ໂຕນີ້ເວົ້າຄວາມຈິງເນາະ ມີມື້ໄດ້ມື້ເສຍ ປົກກະຕິເນາະຂອງນັກເທຣດ. ຖ້າວ່າເຈົ້າບໍ່ໂລບເກີນໄປ ບໍ່ຢູ່ກັບຕະຫຼາດດົນເກີນໄປ ມີກຳໄລເນາະ. ຖ້າເຈົ້າໂລບແດ່ຈັກໜ້ອຍກະບໍ່ມີເນາະ. ໂອ້ ເກືອບລົງທຸກຄົນເນາະ ແຕ່ວ່າເຮົາວິນ ມາ ໄດ້ມາເປັນ 18 ດອນແລ້ວເນາະ ກຳໄລເກືອບ 80 ເປີເຊັນ. ດຽວໄມ້ຕໍ່ໄປຈະເອົາກຳໄລເຂົ້າ. ບອກເລີຍເນາະ ການເທຣດບໍ່ແມ່ນສະຖານທີ່ເນາະໃຫ້ເຈົ້າໂລບ. ຖ້າເຈົ້າໂລບກະຄືວ່າເຈົ້າພາດແລ້ວກະແລ້ວເນາະ. ໄມ້ນີ້ຊື້ເດີ. ສັງເກດເບິ່ງແທ່ງທຽນເນາະ ແຮງຊື້ແຮງຂາຍ ແຕ່ວ່າມັນກະບໍ່ 100 ເປີເຊັນດອກການເທຣດນະ. ຖ້າວ່າ 100 ເປີເຊັນກະຈະໃຫ້ປະມານ 50-50 ແຫຼະ ມັນຈະມີຜູ້ເທຣດໄດ້ ຜູ້ເທຣດບໍ່ໄດ້. ຖ້າວ່າໄດ້ໝົດທຸກຄົນກະລວຍເນາະທຸກຄົນເນາະ. ແຕ່ລະມື້ເທຣດໄດ້ 40-50 ຫຼຽນ 100 ຫຼຽນເນາະ ເດືອນໜຶ່ງກະ ໂອ້ ຫຼາຍຮ້ອຍລ້ານເຕີບເນາະ. ແຕ່ວ່າກະເປັນເລື່ອງທີ່ວ່າຍາກເດີທຸກຄົນເດີ ເທຣດເດີ ບໍ່ໄດ້ງ່າຍເດີເນາະ. ໄມ້ທີສອງເຮົາປິດຈອບໄປ ກຳໄລມາຫຼາຍລະ. ດຽວເອົາຕື່ມໄມ້ໜຶ່ງເນາະ. ເທັກນິກນີ້ເນາະ ເປັນເທັກນິກປຽບທຽບລາຄາເດີ ທີ່ວ່າອອດໃຊ້ເທຣດຕິດລົບ ແລ້ວກະໃຊ້ເທຣດບວກເນາະ. ສ່ວນຫຼາຍກະຈະບວກຫັ້ນແຫຼະ ຖ້າວ່າບໍ່ຢູ່ກັບຕະຫຼາດດົນ. ດຽວໄມ້ນີ້ຊື້ອີກບາດໜຶ່ງເນາະ ໄມ້ສຸດທ້າຍ ປິດຈອບ ແລ້ວກະຢຸດ. ຖ້າບໍ່ປິດກະຢຸດເນາະ. ເຮົາມີກຳໄລມາ 100 ເປີເຊັນນະ ເຮົາບໍ່ໂລບ. ໂອ້ ແຮງຂາຍລົງຫຼາຍເນາະ. ເປັນຫຍັງຄືບໍ່ຂາຍ? ມັກຊື້ເນາະທຸກຄົນເນາະ ມັກຊື້. ດຽວຖ້າວ່າມັນມີແຮງຊື້ມັນກະຂຶ້ນເນາະ ໄມ້ນີ້ນະ. ໂອ້ ຄືຊິຂຶ້ນຍາກລະເນາະ. ພຸ້ນ ແຮງຂາຍມາບັກຫຼາຍໆເນາະ. ແຕ່ວ່າຄັນ ໂອ້ ມີແຮງຊື້ມາເນາະ ແຕ່ບໍ່ທັນແລ້ວລະ. ມາໄມ້ນີ້ແມ່ທຸກຄົນເນາະ ໄມ້ນີ້ນີ້ໝັ້ນໃຈເລີຍໄດ໋ນີ້ນະ. ກະວ່າຊິໄປຕໍ່ຫັ້ນນະ ມາດຽວຊິໄປຕໍ່ຊະເດີ. ດຽວຈະໄປ 10 ດອນຊະເນາະ ເອົາກຳໄລໄວ້ ເອົາທຶນໄວ້. ເທຣດສອງໄມ້ວິນໄມ້ໜຶ່ງເນາະ ຖ້າວິນໄມ້ນີ້ກະເປັນສາມໄມ້ເນາະ. ຄືໄມ້ນີ້ຫັ້ນນະທຸກຄົນເນາະ ບໍ່ຕ້ອງຄິດຫຍັງຫຼາຍເລີຍເດ້ ໄມ້ນີ້ນະເນາະ. ຖ້າຜູ້ໃດປຽບທຽບລາຄາເດີນຫັ້ນນະເນາະ ຮູ້ເລີຍເນາະ. ຂາຍບາດໜຶ່ງເນາະໄມ້ນີ້ ມາກົດໄປໝົດເລີຍຊະ. ໂອ້ ບໍ່ອອກ ມັນຍັງຢາກໃຫ້ເຮົາເອົາໄວ້ເນາະ ບໍ່ຢາກໃຫ້ເຮົາເສຍໝົດ. ໄມ້ນີ້ນີ້ ຫຼາຍຄົນນີ້ຈະຊື້ ບໍ່ເຫັນແຮງຊື້ມາທັງທີ່ເຕັມເນາະ ແຕ່ອອດຈະຂາຍແຕ່ໄມ້ນີ້ນະ. ໂອ້ ພາດແລ້ວທຸກຄົນ. ນະ ມັນຂຶ້ນກັບຄວາມສາມາດເນາະ. ໂອເຄ ກຳໄລມາຢູ່ທີ່ 20 ດອນເນາະ ຈາກງົບ 9 ດອນເນາະ. ຂຶ້ນກັບຄວາມສາມາດເດີໂຕນີ້ເດີ. ດຽວທຸກຄົນເອົາໄປສຶກສາເບິ່ງເນາະ ໂຕນີ້ນະ. ຖ້າວ່າບໍ່ເຂົ້າໃຈກະມາສຶກສານຳອອດອີກເທື່ອໜຶ່ງເນາະ.